ຕໍ່ໄປນີ້ຂ້າພະເຈົ້າຈະມານຳສະເໜີກ່ຽວກັບດາວເສົາ. ດາວເສົາເປັນດາວເຄາະທີ່ສວຍງາມກວ່າດາວເຄາະດວງອື່ນໆໃນລະບົບສຸລິຍະ. ເຮົາຈະເຫັນຈຸດເດັ່ນຂອງດາວເສົາຈະຕ່າງຈາກດາວເຄາະດວງອື່ນ ເພາະວ່າມັນມີວົງແຫວນອ້ອມຮອບຂະໜາດໃຫຍ່ ແລະ ສວຍງາມທີ່ສຸດ, ຈຶ່ງຍົກໃຫ້ມັນເປັນໜຶ່ງໃນລະບົບສຸລິຍະ. ວົງແຫວນສ່ວນໃຫຍ່ປະກອບດ້ວຍອະນຸພາກນ້ຳກ້ອນຂະໜາດນ້ອຍຈຳນວນຫຼາຍ ທີ່ໂຄຈອນອ້ອມຮອບດາວເສົາ ແລະ ຄວາມມະຫັດສະຈັນກໍຖືກກຳເນີດຂຶ້ນ ເມື່ອອະນຸພາກແສງຈາກດວງຕາເວັນທີ່ຖືກສະທ້ອນໃສ່ວົງແຫວນຂອງດາວເສົາອອກມາຢ່າງສວຍງາມ. ໂດຍດາວເສົາທີ່ຖືກຄົ້ນພົບເປັນຄັ້ງທຳອິດໂດຍຊາຍທີ່ມີຊື່ວ່າ ກາລີເລໂອ ໃນປີ 1610 ຈາກກ້ອງໂທລະທັດທີ່ເຂົາໄດ້ສ້າງຂຶ້ນມາ. ດາວເສົາເປັນດາວເຄາະທີ່ຕ່າງຈາກດາວເຄາະດວງອື່ນໃນລະບົບສຸລິຍະ, ນັ້ນກໍຄື ມັນເປັນດາວເຄາະດວງດຽວທີ່ມີຄວາມໜາແໜ້ນສະເລ່ຍນ້ອຍກວ່ານ້ຳ, ໂດຍທີ່ດາວເສົາຈະສາມາດລອຍນ້ຳໄດ້. ຈາກຕຳນານການເລົ່າຂານຂອງຊາວໂຣມັນ, ດາວເສົາຄືຕົວແທນແຫ່ງເທບຊາເທີນ ເຊິ່ງເປັນເທບພະເຈົ້າແຫ່ງການປູກຝັງ, ໂດຍມີສັນຍະລັກເປັນຮູບກຽວກ່ຽວເຂົ້າ. ສ່ວນໃນຕຳນານຂອງເກຣັກກໍມີອີກຊື່ໜຶ່ງ, ນັ້ນກໍຄືໂຄຣນອສ ເຊິ່ງເປັນເທບພະເຈົ້າແຫ່ງການເວລາ. ເຊິ່ງດາວເສົາຈັດຢູ່ໃນອັນດັບທີຫົກຂອງລະບົບສຸລິຍະຈັກກະວານ, ຢູ່ຫ່າງຈາກດວງຕາເວັນປະມານ 1,433 ລ້ານກິໂລແມັດ, ຈັດເປັນດາວເຄາະກາສທີ່ມີຂະໜາດໃຫຍ່ທີ່ສຸດເປັນອັນດັບສອງຮອງຈາກດາວພະຫັດ. ອີກທັງດາວເສົາຍັງມີວົງແຫວນຂະໜາດໃຫຍ່, ເຊິ່ງສ່ວນໃຫຍ່ປະກອບໄປດ້ວຍນ້ຳກ້ອນ ແລະ ເສດຫີນປະປົນກັນໄປ. ຮູບຮ່າງສ່ວນໃຫຍ່ຂອງດາວເສົາຈະມີລັກສະນະປ່ອງອອກຕາມແນວເສັ້ນສູນສູດ ທີ່ເອີ້ນວ່າວົງກົມ ແລະ ມັນໝູນອ້ອມດ້ວຍຄວາມໄວສູງ. ດາວເຄາະດວງອື່ນໆໃນລະບົບສຸລິຍະ, ລວມທັງໂລກຂອງເຮົາເອງ ກໍມີລັກສະນະເປັນວົງກົມ. ດາວເສົາຍັງເປັນດາວເຄາະພຽງດວງດຽວທີ່ມີຄວາມໜາແໜ້ນສະເລ່ຍນ້ອຍກວ່ານ້ຳພຽງ 0.7 ກິໂລກຣາມຕໍ່ຊັງຕີແມັດ. ວົງແຫວນຂອງດາວເສົາທີ່ເຮົາເຫັນປະກອບໄປດ້ວຍເສດຫີນ ແລະ ນ້ຳກ້ອນຂະໜາດນ້ອຍລວມກັນຢູ່ ແລະ ວົງແຫວນຍັງປະກອບຫຼາຍວົງຍ່ອຍທີ່ຊັບຊ້ອນກັນນັບຫຼາຍເທົ່າ. ຄວາມຈິງແລ້ວ ວົງແຫວນຂອງດາວເສົານັ້ນບາງຫຼາຍ, ໂດຍມີຄວາມໜາສະເລ່ຍພຽງ 500 ກິໂລແມັດ, ກວ້າງ 80,000 ກິໂລແມັດ. ຕໍ່ໄປນີ້ເຮົາຈະມາທຳຄວາມເຂົ້າໃຈກ່ຽວກັບວົງແຫວນຂອງດາວເສົາ. ຄວາມໜ້າມະຫັດສະຈັນຂອງດາວເສົານັ້ນກໍຄື ດາວເຄາະທີ່ມີລະບົບວົງແຫວນໃຫຍ່ກວ່າດາວເຄາະດວງອື່ນໆໃນລະບົບສຸລິຍະ. ວົງແຫວນຂອງດາວເສົາປະກອບໄປດ້ວຍອະນຸພາກຂະໜາດນ້ອຍຈຳນວນຫຼາຍທີ່ເຮົາບໍ່ສາມາດນັບໄດ້ ແລະ ມີຂະໜາດຕັ້ງແຕ່ 1 ຊັງຕີແມັດໄປຈົນເຖິງຫຼາຍໆແມັດ. ເຊິ່ງກຸ່ມອະນຸພາກເຫຼົ່ານີ້ຈະລວມຕົວກັນ ແລະ ໂຄຈອນອ້ອມດາວເສົາ. ມະໂນພາບໃນວົງແຫວນສ່ວນໃຫຍ່ຈະປະກອບໄປດ້ວຍນ້ຳກ້ອນ. ນອກຈາກນີ້ກໍຍັງມີຝຸ່ນ ແລະ ສະສານອື່ນໆ. ດັ່ງນັ້ນເຮົາຈຶ່ງບໍ່ສາມາດເບິ່ງເຫັນວົງແຫວນດ້ວຍຕາເປົ່າໄດ້. ຈົນກະທັ່ງໃນປີ 1610 ນັກສັງເກດການດວງດາວຢ່າງກາລີເລໂອ ເລີ່ມໃຊ້ກ້ອງໂທລະທັດອອກສຳຫຼວດອາວະກາດ ແລະ ພົບເຫັນວົງແຫວນຂອງດາວເສົາ. ແຕ່ທ່ານບໍ່ສາມາດອະທິບາຍລັກສະນະຢ່າງຊັດເຈນ. ຈົນຕໍ່ມາໃນປີ ຄ.ສ. 1655 ຄຣິສຕຽນ ຮອຍແກນ ຈຶ່ງເປັນຄົນທຳອິດທີ່ສາມາດອະທິບາຍລັກສະນະຂອງວົງແຫວນ ໄດ້ວ່າ ມັນເປັນແຜ່ນທີ່ມີຂະໜາດໃຫຍ່ທີ່ໂຄຈອນອ້ອມຮອບດາວເສົານັ້ນ ແລະ ກໍຍັງມີດວງຈັນບໍລິວານຂອງດາວເສົາທັງໝົດເຈັດດວງ ທີ່ນັກວິທະຍາສາດຍັງໃຫ້ຄວາມສົນໃຈ ນັ້ນກໍຄືດວງຈັນໄທທັນ, ເອັນເຊລາດຸສ, ເທີທິສ, ຟີບີ, ໄອໂອເນ, ອີອາ ແລະ ດວງຈັນແພນ. ເຊິ່ງຜ່ານການນຳສະເໜີຂອງຂ້າພະເຈົ້າກໍໄດ້